ແຕ່ວ່າໂຕນີ້ນີ້ ອັນນີ້ເພິ່ນປັກຫຼັກໄວ້ຊື່ ຖ້າວ່າມື້ຕັ້ງອີ່ຫຼີນີ້ ເຂົາວ່າຢາກໃຫ້ຍ້ອນມາທາງນີ້. ໂດຍ. ເພາະວ່າ ທາງເຂົ້າພຸ້ນຕິ. ແມ່ນ ເພາະວ່າມັນ ເອີ ທາງເຂົ້າໃໝ່ເນາະ. ນີ້ ທາງເຂົ້ານີ້ກໍໄດ້ ແຕ່ວ່າຖ້າຊິເອົາໜ້າເຮືອນຕົງເສົາໄຟໂລດ ບໍ່ຢາກປານໃດ. ແມ່ນແຫຼະ. ເອົາເປັນຂ້າງມັນຊະ. ເອີ ເອົາຫຍັບມາພີ້ເນາະ. ຍ້ອນມາອີກ ເພາະວ່າອັນນີ້ດິນມັນດິນແໜ້ນຢູ່ແລ້ວ ມັນບໍ່ແມ່ນດິນເກົ່າ. ຮ້ອນຊ້ຳມື້ນີ້ພີ່ນ້ອງເນາະ. ເອົາ ມື້ກີ້ນີ້ກະໄດ້ເບິ່ງທີ່ວ່າຊ່າງແຫຼ້ພີ່ນ້ອງເນາະ ເພິ່ນມາປະເມີນລາຄາເນາະ ປະເມີນລາຄາ ເລື່ອງລາຄາສ້າງບ້ານນ້ອງໃຈດີນະພີ່ນ້ອງເນາະ. ປຶກສາກັນບາດນີ້ ຕອນນັ້ນນະ ໃຫ້ລາວເບິ່ງແທກວັດແລ້ວພີ່ນ້ອງເອີຍເນາະ ເອົາໄລຍະນັ້ນ ຊ່ຳນັ້ນ ຊ່ຳນັ້ນ ລາວໜ້າຈະເວົ້າອອກມາຜິດແດ່ຈັກໜ່ອຍລະພີ່ນ້ອງເອີຍເນາະ. ລາວວ່າຄ່າອຸປະກອນມັນກໍແພງລາວວ່າ ກຳລັງ ສະແດງວ່າກຳລັງເດີນະຕອນນັ້ນ ຟ້າວໂພດເນາະ ຟ້າວເວົ້າອອກມາໂພດ ລາວເວົ້າວ່າ 45 ລ້ານ ປາໂທ້ ພີ່ນ້ອງເອີຍເນາະ. ກະຖືວ່າ ແມ່ນບໍ່ພີ່ນ້ອງເອີຍເນາະ ບໍ່ເຄີຍຈ້າງປານນີ້ຈັກເທື່ອ. ເຮືອນຫຼັງນ້ອຍໆຊ່ຳເກົ່າວ່າເນາະ. ລາວໜ້າຈະເວົ້າວ່າປະມານ 35 ລ້ານຫັ້ນແຫຼະເນາະ ແຕ່ວ່າລາວເວົ້າຜິດຫັ້ນແຫຼະ ເພາະວ່າລາວວ່າຄ່າອຸປະກອນກໍແພງ ຊຶ່ງຄ່າອຸປະກອນນີ້ມັນບໍ່ກ່ຽວກັນກັບລາວເດ້ ຄ່າອຸປະກອນທຸກຢ່າງ ຫຼືວ່າໄມ້ຕອກຂອກຕາມີແຕ່ເຮົາເນາະ. ເອົາ ສະບາຍດີເດີພີ່ນ້ອງເອີຍເນາະ ພົບພໍ້ກັນຢູ່ເສົາຄືເກົ່າຄືເດີມເນາະ. ເຝົ້າເສົາ. ເຝົ້າເສົາ ຢ້ານເສົາ ຢ້ານປວກກິນ ເພິ່ນເຫ່ຍພີ່ນ້ອງເອີຍເນາະ. ໃຈດີ ໄປໃສ? ມານັ່ງເຝົ້າເສົານີ້ ເອີ ນັ່ງເຝົ້າເສົານຳກັນນີ້ມາ. ມາ ມາ ເອີຍ ເນາະ ເອົາ ຫຍັບມາພີ້ອີກ ເອົາ ໃຫ້ນ້ອງ ເພາະວ່າ ເອົາໄປພຸ້ນກໍໄດ້ ເອົາ ເອົາ ມາລະ ມານັ່ງ ມານັ່ງນີ້ລະມາເນາະ. ຊ່ວງນີ້ກະມີແຕ່ນັ່ງເຝົ້າເສົານະພີ່ນ້ອງເອີຍເນາະ. ເອົາ ໜີບໄມກ່ອນ ເອີ ພີ່ນ້ອງເອີຍເນາະ. ນັ່ງ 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 ເພາະວ່າມັນອາໄສຮົ່ມພີ່ນ້ອງຢູ່ນີ້ເນາະ. ຮົ່ມກະດັງງາຕິ. ຮົ່ມກະດັງງາ. ໂອ້ ຄຳວ່າເພິ່ນເຫຼົາໄມ້ເຫຼົາຫຍັງເຮັດຮົ່ມນີ້ເລີຍນີ້ເນາະ. ແມ່ນແລ້ວ ເຫຼົາເສົານີ້ເນາະ. ເຫຼົາເສົາກັບແລ້ວມັນກະເອົາລົງພຸ້ນ ເອົາຂີ້ໄມ້ຂີ້ເລື່ອຍລົງພຸ້ນເລີຍນະ. ອໍ ຢູ່ນີ້ ອັນໄວ້ນີ້ມັນຢາກຫົກ. ເອົ້າ ບໍ່ ຄືເສົານີ້ເຫຼົາຢູ່ນີ້ແລ້ວກໍກຶ່ງໄປເລີຍເດ້. ໃຊ່ ແຕ່ວ່າເສດໄມ້ເສດຕອກມັນຊິກອງຢູ່ນີ້. ເພາະວ່າຢູ່ຫັ້ນໃຄແນ່ ມັນລົງຫັ້ນເລີຍເດ້. ຈັ່ງວ່າອີງຕາມເພິ່ນດອກ ໝ່ອງໃດມັນຮົ່ມ ໝ່ອງໃດມັນຮົ່ມ ເພິ່ນຈັດການເອົາແຫຼະ. ໂອ້ ເພິ່ນເຮັດບໍ່ໄດ້ຍາກເດ້ຕູ້ ເອົາຜ້າບັດມາສັກຫຼັກສອງຫຼັກ. ແມ່ນບໍ່? ຂຶ້ນແລ້ວກໍເຊືອກດຶງເຂົ້າທີ່ຂ້າງໄດ້ເດ້. ຈັ່ງຊັ້ນ. ໂດຍ ຕອນນີ້ ວ່າເຮົາຍັງບໍ່ໄດ້ເຂົ້າໃຈ. ຮະ? ຕັດນັ້ນບໍ່? ບໍ່ ເວລາເພິ່ນຊິເຫຼົາໄມ້ຫັ້ນເດ້ລະ ເພິ່ນຊິເອົາ ຫາໝ່ອງຮົ່ມມຸງແລ້ວກໍແອດໆ ເຫັນຢູ່ບໍ່ ເພິ່ນອັນແອດໆ. ບໍ່ແລ້ວ. ບໍ່ເຄີຍເຫັນບໍ່? ເຫັນຢູ່. ເຫັນຢູ່ເນາະ ມັນຮ້ອງແອດ ເພາະວ່າເພິ່ນວ່າ ແອດ ອັນນີ້ ເພິ່ນວ່າເຈົ້າຂອງເຮືອນນີ້ຕ້ອງໃສ່ອັນນີ້ນະ. ຮະ? ຫຍັງນະ? ຄົນລະອັນເດີ ອັນນ້ອງໃຈດີ. ໂອ້ ຢ່າງເດ້ນະ. ປ້າ ເນາະ ເໜັບ ເໜັບ. ເງາະປ່າບໍ່? ໂອ້ ເງາະປ່າສີນີ້. ອັນນີ້ຫຍັງນີ້ນະ? ເງາະເຫຼືອງ. ເອີ ໃສ່ຢູ່ດີໆ. ຄືຫຍັງນີ້ນະ? ເອົ້າ ດອກໄມ້ງາມໃດ໋. ເອີ ມາເບິ່ງໃສ່ ມັນແມ່ນລົດຈະນາເດ້ນີ້ນະ. ເອີຍ ໃສ່ໂລດ ໃສ່ຄົນລະຂ້າງເດີ ບ່າວຊິຫາໃສ່ຢູ່ ນ້ອງໃຈດີງາມເດ້. ເຈົ້າໃສ່ຂອງຂ້ອຍບໍ່ນີ້? ຮະ? ເພາະວ່າແລ້ວຂ້ອຍຮູ້ສຶກປວດໆນີ້. ເອີ ປວດແລ້ວເນາະ ເນາະ. ເອົາເບິ່ງກໍແປກໃຈແນ່ນອນ. ໃຫ້ປ້າລຸງເພິ່ນເບິ່ງແດ່ ເອີ ໃຫ້ປ້າລຸງເພິ່ນເບິ່ງແດ່. ໂອ້ ເພິ່ນຕ້ອງດຶງອັນນີ້ອອກ ຂ້ອຍເຮັດບໍ່ເປັນຊະ. ຮະ? ໂອ້ ນີ້ນ້ອງ ເຫັນນ້ອງໃຈດີເພິ່ນເຮັດກິນນີ້ ເອົານີ້ໄປ. ມາສູດໃດນີ້ບາດນີ້ພີ່ນ້ອງເອີຍເນາະ. ເອີຍ ເອີ ຊ່ຳຄົນຜີບ້າອັນນີ້. ຜີບ້າມາແຕ່ໃສ ເນາະ ຜີບ້າຍ່າງຕາມທາງນີ້ກໍບໍ່ປານ. ບ່າວບຸນສາລະວັນລາວໃສ່ ໂອ້ ລາວເຮັດໜ້າປະລອຍຢູ່ເດ້. ໂອ້ ລາວຄືໄດ໋ບ່າວນັ້ນນະເນາະ. ເອົາ ບາດນີ້ເລື່ອງໄມ້ເລື່ອງຕອກນີ້ ເລື່ອງໂຕອັນຊຸດໃຫຍ່ໆນີ້ເປັນທາງຈາລາວເນາະ. ໂດຍ. ເປັນທາງໄມ້ນີ້ຊິເປັນງົບທາງລາວເບິດເລີຍເນາະ ເພາະວ່າ ງົບເຮົານີ້ເອົາໄວ້ຊື້ເປັນເຄື່ອງຍ່ອຍເນາະ. ໂດຍ ເພາະວ່າງົບໃຫຍ່ເຮົາສັ່ງໄມ້ເທື່ອດຽວມັນຊິໄດ້ລາຄາຕ່ຳເດ້. ກໍຕ່ຳ ຄືຕ່ຳບໍ່ຫຼາຍ ຕ່ຳກວ່າ ຄື 50 ຊີ້ນະ. ຄືຂອງໝໍບຸນນີ້ ເພາະວ່ານັ້ນກະຊິເອົາເປັນວົງກົບເນາະ ເພາະວ່າເງິນມີຢູ່ 4 ລ້ານ. ໂດຍ ກະຂ້ອຍຖ້າເລືອກນຳຫຼັງໝູ່ລະຂ້ອຍ. ຍັງບໍ່ພໍກໍຊິເອົາມາໃຫ້. ແມ່ນ ວ່າສ່ຳງົບຫັ້ນແຫຼະ. ໂດຍ ກໍສ່ຳງົບພໍມີນະ ຊື້ອັນໃດຊື້ໄດ້ກໍຊື້ອັນນັ້ນເນາະ. ວົງກົບ 4 ລ້ານກໍ 4 ລ້ານນີ້ບໍ່ພໍລະຕຸ. ພໍບໍ່ພໍກໍເອົາສ່ຳຊື້ມາໄດ້. ໂດຍ ຂ້ອຍກໍຊິໄດ້ຊື້ໃບມັນ. ກະເບິ່ງນຳກັນເນາະ ວ່າຊິຊື້ຫຍັງເນາະ. ກະຖືວ່າເຮົາເອົາງົບໂຕທີ່ວ່າມັນຍ່ອຍໆນີ້ ເອົາໄປເອົາໂຕທີ່ມັນເປັນພວກວົງກົບບານປະຕູຊະເນາະ. ເພາະວ່າໄມ້ ແລ້ວກະຄ່າສ້າງນີ້ເປັນທາງຈານລາວເບິດເລີຍເນາະ. ຫຼືວ່າແຜ່ນໄມ້ໂຊລົງໂຊລາ ຫຼັງຄົງຫຼັງຄານີ້ເນາະ ໜ້າຈະເປັນທາງອາຈານລາວເບິດ. ໂອ້ ຊິພໍບໍ່? ກະຈັ່ງວ່າ ຕາມທີ່ລາວວ່າມານີ້ກະ ມັນ ແຜ່ນໂຊລາ ແຜ່ນໂຊລານີ້ກໍໜັກເຕີບຢູ່ໄດ໋. ຕົກຢູ່ປະມານ 12 ລ້ານນີ້ມັ້ງ. 12 ລ້ານ ແລ້ວກໍຄ່າສ້າງຈະ 30 ບໍ່? ໜ້າຈະພໍຢູ່ດອກ. ພໍ ໜ້າຈະພໍຢູ່ດອກ ເພາະວ່າໄດ້ຍິນວ່າງົບນຳລາວມັນມີຫຼາຍຢູ່ໃດ໋. ໂດຍ 80 ປາຍບໍ່? ປະມານນີ້ ເນາະ. 80 ປາຍເດີເນາະ. ແມ່ນ ແຕ່ວ່າງົບທາງເຮົາຍ່ອຍໆນີ້ແມ່ນເອົາໄວ້ເປັນອັນນ້ອຍໆ ນ້ອຍໆຊະພີ່ນ້ອງເນາະ. ໂດຍ ສ່ວນຂອງໃຫຍ່ໆນີ້ໃຫ້ເປັນທາງອາຈານເນາະ. ຖືວ່າໃກ້ແລ້ວລະພີ່ນ້ອງເນາະ ໃຫ້ເພິ່ນຄຳນວນໄມ້ອີ່ຫຍັງ ໄລ່ໄມ້ກ່ອນວ່າໃຊ້ ໄລ່ສະເປັກໄມ້ ສົ່ງໃຫ້ທາງອາຈານລາວເພິ່ນສັ່ງ. ແມ່ນເນາະ. ຄືສະເຕັບເດີມໆ ພີ່ນ້ອງ ຄືເຮົາເຄີຍສັ່ງເຄີຍຫຍັງມາແລ້ວ. ເຮືອນຊານນີ້ເປັນແບບເຮືອນອາເຈືອງເລີຍເນາະ. ໂດຍ ແບບດຽວກັນ. ເຫັນບໍ່ແບບນັ້ນນະ? ເຫັນບໍ່? ເຫັນ. ງາມບໍ່? ງາມເນາະ. ໄປ ລົມຝົນມາເລີຍ. ລົມຝົນຕົກບໍ່? ໃຊ່ປະ? ບໍ່ເຫັນແລ້ວ ບໍ່ມີຮູບ ລົບຖິ້ມໝົດລະ ປະໄວ້ມັນເຕັມເນາະ. ແບບເຮືອນອາເຈືອງນະ ໃຫ້ທາງນ້ອງໃຈດີເບິ່ງ. ກະເຮັດແບບເຮືອນອາເຈືອງນີ້ ມັນຊິດີໄດ໋. ຝົນສາດເຂົ້າມາ ມັນຊິບໍ່ເຂົ້າທາງຂ້າງ ທາງໜ້າເນາະ ບໍ່ໄດ້ ທາງໜ້າ. ແຕ່ວ່າໂຕນີ້ນີ້ ອັນນີ້ເພິ່ນປັກຫຼັກໄວ້ຊື່ ຖ້າວ່າມື້ຕັ້ງອີ່ຫຼີນີ້ ເຂົາວ່າຢາກໃຫ້ຍ້ອນມາທາງນີ້. ໂດຍ ເພາະວ່າ ທາງເຂົ້າພຸ້ນຕິ. ແມ່ນ ເພາະວ່າມັນ ເອີ ທາງເຂົ້າໃໝ່ເນາະ. ນີ້ ທາງເຂົ້ານີ້ກໍໄດ້ ແຕ່ວ່າຖ້າຊິເອົາໜ້າເຮືອນຕົງເສົາໄຟໂລດ ບໍ່ຢາກປານໃດ. ແມ່ນແຫຼະ. ເອົາເປັນຂ້າງມັນຊະ. ເອີ ເອົາຫຍັບມາພີ້ເນາະ. ຍ້ອນມາອີກ ເພາະວ່າອັນນີ້ດິນມັນດິນແໜ້ນຢູ່ແລ້ວ ມັນບໍ່ແມ່ນດິນເກົ່າ. ເຮົາຄືບໍ່ເອົາຫຍັບມາພີ້ເລີຍ ແລ້ວປູກຜົງປູກຜັກຫຍັງ. ຫຶ? ເອົາຍ້ອນມາພີ້ເລີຍ. ແມ່ນ ເອົາມາພີ້ເລີຍນີ້. ໂດຍ ເອົາມາພີ້. ເພາະວ່າມັນ ຊຸດດິນຊະ. ແມ່ນ ມັນບໍ່ເຈີນດອກ ເພາະວ່າດິນມັນເປັນດິນເກົ່າ. ດົນແລ້ວເພິ່ນໄຖປາຍມັນອອກຊີ້ເດ້ນີ້. ແມ່ນ ອັນນີ້ແຄ່ລູບໜ້າມັນລົງໄປຊື່ໆ ມັນບໍ່ແມ່ນດິນໃໝ່ເດ້ນີ້. ມັນກະໂຕ້ນມາເລີຍ. ເພາະວ່າຖ້າຍ້ອນໄປທາງນັ້ນໂພດ ມັນໜ້າເຮືອນພໍດີ ເສົາໄຟພໍດີເນາະ. ໂດຍ. ຄັນວ່າຍ້ອນມານີ້ ມັນເປັນເດີ່ນ ເໝາະ ເໝາະ ຈະດີ. ແມ່ນເນາະ ແລ້ວທຳລົງທຳເລດີຢູ່. ກໍເໝາະເບິດນັ້ນແຫຼະເນາະ ເພາະວ່າເຮືອນແຄມທາງເນາະ ຊົງໂມເດີນເນາະ ເຮືອນຈະດີກໍໄດ້. ຢືນໜຶ່ງໃນບ້ານກະດັບອີກບັດ. ເພາະວ່າບ້ານກະດັບມັນຍັງບໍ່ໄດ້ເຮັດເດ້ ຫຼັງແລກ. ເຫັນຢູ່ຫຼັງນັ້ນກໍໄດ້. ອໍ ນີ້ເດ້ນີ້ເນາະ. ບ້ານໜອງແດງຫັ້ນນະ. ແມ່ນບໍ່? ໂດຍ ບ້ານໜອງແດງ. ຂຶ້ນກັບບ້ານໜອງແດງບໍ່ນະ? ໂດຍ. ແມ່ນບໍ່ລະ? ເປັນຫຼັງນີ້ນະ ແດງໆ ນີ້ ຂຶ້ນກັບບ້ານໜອງແດງບໍ່? ນີ້ຫຼັງນີ້ນະ ນີ້ ໃກ້ໆ ນີ້. ຫຼັງວັນນັ້ນນະ. ທີ່ເພິ່ນເຮັດງານດອງຢູ່ນີ້. ບ້ານກະດັບແບບວ່າ. ໂດຍ. ເນາະ. ໂດຍ. ຢູ່ຝັ່ງໜອງແດງນີ້. ໂດຍ. ໂອ້ ມືດມາແລ້ວບາດນີ້ພີ່ນ້ອງເອີຍ ຝົນຊິຕົກແລ້ວ. ເມື່ອກີ້ນີ້ມັນແສບຕາເນາະ ຕ້ອງຫາແວ່ນໃສ່. ໄປເປີດກະຈົກລົດໄວ້ກໍດີ ຢ້ານກະຈົກລົດແຕກ ມັນຮ້ອນແຮງໂພດ. ຈັ່ງໃດບັດຝົນຊິມາເດ້ນີ້ເນາະ. ກິນເຂົ້າແລ້ວ. ເອົາ ກະຖືວ່າ FC ເພິ່ນກະດີມຸກດີໃຈນຳເດ້ເນາະ ເພາະວ່າຫຼາຍຜູ້ຫຼາຍຄົນເນາະ ເພິ່ນກະຜັກດັນໃຫ້ ຢາກໃຫ້ທາງເຈົ້ານີ້ມີເຮືອນເນາະ ຊິໄດ້ຢູ່ກັບແມ່ເນາະ. ຢູ່ບາດນີ້ກໍຄືຊິສະບາຍໃຈກວ່າເກົ່າ ເພາະວ່າພໍ່ເນາະ ໄດ້ກັບໄປແລ້ວເດ້ ກໍຊິບໍ່ມີອີ່ຫຍັງກັງວົນເນາະ. ໂດຍ. ແຕ່ກ່ອນໜ້ານີ້ນີ້ ຖ້າມີເຮືອນກໍຄືຢູ່ບໍ່ແຈບໃຈແມ່ນບໍ່? ເຖິງແມ້ວ່າຊິຢູ່ຄົນລະ ເຮັດຄົນລະຫ້ອງອີ່ຫຍັງກໍຕາມ ເພາະວ່າລູກກັບພໍ່ມັນບໍ່ເຂົ້າກັນເນາະ. ແບບວ່າບໍ່ມັກຫັ້ນນະເນາະລະ. ໂດຍ. ບໍ່ມັກນິໄສການກະທຳຂອງພໍ່ເນາະ. ໂດຍ. ຖ້າວ່າພໍ່ແບບວ່າກັບມາແລ້ວເຮັດສ້າງສາ ຮູ້ຈັກພັດທະນາຕົວເອງ ຮູ້ຈັກທຳມາຫາກິນ ກະທາງໃຈດີນີ້ກະຄືຊິບໍ່ມີອະຄະຕິເນາະ. ໂດຍ. ມາບັດອັນ ອີ່ຫຍັງກໍບໍ່ຢາກເຮັດ ອີ່ຫຍັງກໍບໍ່ຢາກສ້າງຫັ້ນນະ ເປີດລຳຟັງເພງເນາະ ແລ້ວກໍນອນ ກິນແມ່ນບໍ່? ລ່າສຸດນີ້ກໍແມ່ນໝາເຂົ້າຖິ້ມບາດເນາະ. ໂດຍ. ມັນ ສອງກະສອບ ເດີ ກະສອບໜຶ່ງເດີ. ເພິ່ນມາເບິດເປັນກະສອບເລີຍບໍ່? ອັນເຂົ້າມື້ນັ້ນນະ ໝາເຂົ້ານະ ປະມານເກືອບເຄິ່ງແຫຼະ. ໂອ້ ເຕັມກະຕິກແດງນະ ສອງກະຕິກພຸ້ນ. ເຕັມກະຕິກແດງສອງກະຕິກ. ໂດຍ. ອັນນີ້ຄືສະແດງວ່າບໍ່ມີບ່ອນອັນວ່າໝາໃສ່ຊື່ຈັກເນາະ. ແຕ່ວ່າມີຄຸອັນວ່າຫຼາຍກວ່າ ຈັກວ່າລາວຊິອັນມາເບິດຈັກ. ບໍ່ເຫັນລາວມາຄຸໜຶ່ງແຫຼະ ແມ່ຊາວລາອີກ ເອົາແຫຼະ ລາວມາອີກ ອັນນັ້ນອີກແຫຼະ ແມ່ເຖົ້າ. ບໍ່ຮູ້ຄືກັນ ລາວເຮັດຫຍັງ. ມື້ດຽວເລີຍເນາະ. ໂດຍ. ມານະ ອັນແຫຼະເນາະ. ອັນນີ້ກໍຖືວ່າ ແລະ ພີ່ນ້ອງເອີຍ ຄວາມຝັນເປັນຈິງແລ້ວເນາະ ສຳລັບເຮືອນຊານບ້ານຊ່ອງຂອງນ້ອງໃຈດີເນາະ ເພາະວ່າມັນເປັນເຄສແລກໆ ທີ່ວ່າ FC ເພິ່ນໃຫ້ຄວາມສົນໃຈເນາະ. ໂດຍ. ໃຫ້ຄວາມສົນໃຈກໍຄືຢາກໃຫ້ເຮືອນໃຈດີນີ້ເກີດກ່ອນໝູ່ເລີຍພີ່ນ້ອງເນາະ ຕັ້ງແຕ່ເຮົາເຂົ້າມາແລກໆ ແຕ່ເນາະ. ໂດຍ. ມັນກໍຄືຮູ້ຫັ້ນແຫຼະ ທາງພໍ່ແມ່ເວົ້າກັນ ສຳລັບຄອບຄົວນ້ອງໃຈດີເດ້. ຕອນມາກໍຄືອັນວ່າພໍ່ເພິ່ນ ແມ່ເພິ່ນໄລ່ໄປເທື່ອໜຶ່ງເນາະ. ເອົາ ເຮົາບໍ່ເວົ້າດີກວ່າພີ່ນ້ອງເນາະ. ຢ່າດອກ ອັນນັ້ນເນາະ ເລື່ອງຂອງຄອບຄົວ ກໍຄືເປັນແບບວ່າ ເອົາ ບຸນວາດສະໜາຕອນນັ້ນນະເນາະ. ໂດຍ. ຕອນນີ້ກໍຄືບຸນວາດສະໜາຂອງນ້ອງໃຈດີມາຮອດແລ້ວ ວາດສະໜານ້ອງເພິ່ນຮອດມື້ນີ້ພີ່ນ້ອງເນາະ. ແມ່ນເນາະ ຄືຕອນນັ້ນເຮົາກໍກຳລັງລວບລວມໄດ້ຜູ້ເລັກຜູ້ນ້ອຍເນາະ ແຕ່ມັນບໍ່ມີມາເປັນກ້ອນພີ່ນ້ອງເອີຍ ກໍໄດ້ແຕ່ເສົາມາກ່ອນເນາະ. ອັນດັບແລກກະເສົານີ້ ມາກໍນອນຊີ້ແຫຼະເນາະ ບັດຊິສັ່ງໄມ້ມາອີກກະຊິນອນຄືເກົ່າເນາະ. ໂດຍ. ເງິນສ່ຳນັ້ນນະ ອີກຢ່າງກໍຄືຮູ້ແຫຼະ ຄ່າຊ່າງກໍແພງ ຊຸມື້ນີ້ ໜັກໆ ແນ່ ໜັກ ຄ່າຊ່າງ ຕົວຊິສ່ຳຄ່າອຸປະກອນ. ແມ່ນ ເພາະວ່າຄ່າຊ່າງນີ້ເຮົາຕ້ອງມີກ່ອນອີກນະ. ໂດຍ ຕ້ອງມີຄ່າຊ່າງກ່ອນ ມາໃຫ້ເພິ່ນໄລ່ສະເລ່ຍປະເມີນ ໄລ່ສະເລ່ຍ ວ່າໄມ້ເທົ່ານັ້ນເທົ່ານີ້ ເຮົາມີຄ່າຊ່າງແລ້ວນີ້ ຄຳວ່າຈຸດເລີ່ມຕົ້ນເລີຍນະ ຈຸດເລີ່ມຕົ້ນຄືຄ່າຊ່າງກ່ອນເລີຍ. ເພາະວ່າຊ່າງ ເຈັບຕີນ ເຈັບຕີນ ເຈັບຕີນບໍ່? ໂອ້ ບ່າວກໍຍັງເຈັບໝາກກະບ້າດຳບໍ່ໄດ້ນີ້ ນັ່ງຂັດສະໝາດນີ້ ຕາຕຸ່ມ ຕາຕຸ່ມບໍ່? ຕາຕຸ່ມ ໝາກກະບ້າຢູ່ພີ້ ໝາກກະບ້າ ໝາກກະບ້າບໍ່ນີ້? ຕາຕຸ່ມ ອັນນີ້ຕາຕຸ່ມບໍ່ນີ້? ຕາປາກໍຕ່າງຫາກ ຕົວໃດຕາປາ? ຕາປາມັນເປັນຂີ້ກະຕອດມັນ ເຈັບຕົວນັ້ນ. ອັນນັ້ນເພິ່ນເອີ້ນຕາປາ. ໂດຍ ບ້ານເອີ້ນຂີ້ກະຕອດຫັ້ນນະ. ໂດຍ ໂດຍ ເອົາເນາະ ກະນີ້ແຫຼະ ມີແຕ່ວ່າມື້ໃດວັນໃດເນາະ ຊິໄດ້ເຫັນໄມ້ຕອກຂອບຕາມາເນາະ. ຕອນນີ້ກໍຖືວ່າດີໃຈແຮງເນາະ ໃຈດີເນາະ. ໂດຍ. ບັດນີ້ກໍນອນນຳແມ່ຕະຫຼອດໄດ໋ບັດນີ້ເດີ ໄດ້ເຮືອນເດ້. ແມ່ນວ່າໄດ້ເຮືອນນີ້ໄປຮອດນອນໂຮງງານຄືເກົ່າ? ບໍ່ ນອນເຮືອນເນາະ. ເນາະ ມີເຮືອນໄດ້ນອນເຮືອນໄດ້ບາດນີ້ເນາະ ຢູ່ນຳແມ່ນຳຫຍັງຫັ້ນແຫຼະ. ແຕ່ເຮືອນນີ້ນະ ກຳມະສິດນີ້ກະ ອັນນີ້ເພິ່ນກໍຢາກໃຫ້ເປັນຂອງນ້ອງໃຈດີເນາະ. ໂດຍ. ແຕ່ວ່າອະນາຄົດພາຍພາກໜ້າ ໃຈດີເອົາລູກເອົາຜົວບໍ່ໄດ້ຢູ່ ກະຈັ່ງໃດກໍແມ່ຢູ່ຢູ່ແລ້ວ. ໂດຍ. ເນາະ ມັນບໍ່ແນ່ນອນເດ້ພີ່ນ້ອງເອີຍເນາະ ເພາະວ່າມີລູກມີຜົວແລ້ວມັນຕ້ອງໄປຢູ່ເດ້ ໄປຢູ່ນຳຜົວເດ້. ຫຼັກໆເລີຍຄືຕ້ອງໄປຢູ່ນຳຜົວນະ ຄົນທາງນີ້ເລີຍນະ. ບໍ່ ຢູ່ພີ້ກໍໄດ້ ມີບ່ອນເຮັດກິນຄືແມ່ນ້ອງຈິງໆນີ້ເດ້ ຜົວຍັງມາຢູ່ນຳເດ້. ຜົວລາວຄົນບ້ານໃດຊະ? ຈັກບໍ່? ຢູ່ສະຫວັນ. ຫາ ຜົວລາວຄົນສະຫວັນ. ເພິ່ນຍັງມາພີ້ຕິ? ຢ້ານຢູ່ພຸ້ນບໍ່ມີໝ່ອງເຮັດ ຢູ່ເຮັດກິນ. ໂອ້ ເພາະວ່າຄົນທາງລາວເຮົາເດ້ ຕ້ອງມາຢູ່ນຳເມຍ. ມັນລາວເນາະ ເຮົາເນາະ. ແມ່ນລາວ. ຖ້າວ່າຢາກໄປຢູ່ນຳຜົວກໍໄດ້. ສຸດແລ້ວແຕ່ໂອ້ລົມກັນ. ແຕ່ສຳລັບຄົນທາງນີ້ນະ ແມ່ນເອົາຜູ້ຍິງ ເອົາເມຍໄປຢູ່ນຳຜົວ. ແມ່ນ ຄືຊິໄດ້ນີ້ ທັງພໍ່ນ້ອງລ້ຽງກະເມຍຕາມມານະ ລາວກະເອົາເມຍມາເລີຍເດ້. ບໍ່ກ່ຽວເດ້ຕູ້. ເອົ້າ. ແມ່ນຢູ່ ມັນຂຶ້ນຢູ່ກັບຜູ້ຍິງນຳ. ຖາມຫຼາຍບ້ານແລ້ວອະ. ມັນກໍຂຶ້ນຢູ່ກັບຜູ້ຍິງຢູ່. ແຕ່ວ່າສ່ວນມາກອະ ຜູ້ຍິງໄປຢູ່ນຳຜົວເດ້. ນະ ປະມານ 80 ເປີເຊັນຊະ. ແມ່ນ. ເປີເຊັນຊິຢູ່ ຫາກຕົວະ ຫາກສ່ວນຫຼາຍນີ້ມີແຕ່ຜູ້ຍິງໄດ້ໄປຢູ່ນຳເນາະ. ໂອ້ຍ ມັນນີ້ຫາກອະນາຄົດ ເພື່ອມັນຊິຮອດພຸ້ນ ມັນກໍອີກເຫິງຢູ່ດອກເນາະ ຕອນນີ້ກໍຍັງນ້ອຍຢູ່. ໂອ້ຍ ອີກປະມານ 5 ປີ 6 ປີ. ຈັ່ງໃດຊິເອົາຜົວປີໜ້ານີ້? ຈັ່ງໃດຊິມີຜົວປີໜ້າ? ໂອ້ໂຫ. ຮະ ຝົນຕົກ ຝົນຕົກນິໆເນາະ. ຝົນໂປຍປາຍ. ຕາຂ້ອຍລາຍຫຼືໜ້າຈໍໂທລະສັບ. ມັນແຕກ. ບໍ່ ມັນແດງໆຢູ່ເນາະ. ມັນຮ້າງໝົດແລ້ວ ເຄື່ອງໃດກໍຮ້າງໝົດແລ້ວເນາະ ຊິບໍ່ລອດແລ້ວ ໂທລະສັບຂ້ອຍກໍໄດ້. ເຄື່ອງໃດກໍຮ້າງ ຂ້ອຍມີເຄື່ອງດຽວກໍຮ້າງຄັບ. ຮ້າງໝົດແລ້ວເດ້ເນາະ. ຖືວ່າເທົ່າກັບປິດຈັອບນະ ເຮືອນໃຈດີເນາະ ບັດນີ້ເນາະ. ໂດຍ. ເລື່ອງເງິນເນາະ ກໍຖືວ່າມັນວ່າຢາກແລ້ວພຸ້ນແຫຼະເນາະ ຕາມວ່າບຸນຄິດໄລ່ເຫັນ ເພາະວ່າທາງອາຈານລາວແຈ້ງວ່າຈັກລ້ານນະ? 80 ປາຍບໍ່? 80 ປາຍບໍ່ລະ? ຮະ ລາວບອກວ່າ 80 ປາຍລ້ານບໍ່? ຮະ? ໂອ້ ລາວບອກລະຍອດຕົວເລກຢູ່ບໍ່? ບໍ່ ບໍ່ໄດ້ຍິນ ທີມງານເກີ່ນໆໄວ້ນະ. ແຕ່ຖາມລາວຫຼັງໄມມື້ວານນີ້ຄືວ່າ 80 ນີ້ແຫຼະເນາະ 80 ມັນກະບໍ່ໄດ້ເບິດຫັ້ນແຫຼະເນາະ. ໄດ້ເບິດກະເອົາສ່ຳແລ້ວແຫຼະເພິ່ນ. ເອົາສ່ຳແລ້ວຫັ້ນແຫຼະ ຕໍ່ອີກ. ເອົາສ່ຳແລ້ວເນາະ ສ່ວນທີ່ເຫຼືອ ຖ້າມັນເຫຼືອເນາະ ເຮົາກະເອົາໄວ້ຊ່ອຍຄອບຄົວອື່ນຕໍ່ເນາະ. ເປີດສົມທົບກໍໄດ້. ແມ່ນ ເພາະວ່າກໍຄືຮູ້ນະພີ່ນ້ອງເນາະ ມັນກໍຫຼາຍຄອບຄົວທີ່ວ່າຂາດແຄນເນາະ ຄອບຄົວໃດເພິ່ນພໍໄດ້ພໍຄົບ ມີທີ່ຫຼັບທີ່ນອນ ຫຼືວ່າມີເບິດແລ້ວກໍຍຸຕິເນາະ ໃຫ້ໄປຊ່ອຍຄົນອື່ນຊະເນາະ. ຖ້າເຮົາຊິໂຮມໃສ່ແຕ່ເຮືອນຫຼັງດຽວ ຫຼັງດຽວ ຫຼັງດຽວເນາະ ມັນກະອາດຊິໄດ້ແຕ່ຜູ້ດຽວເນາະ ຜູ້ເພິ່ນທຸກເພິ່ນຍາກອີ່ຫຼີບັດຊິບໍ່ໄດ້ເນາະ. ເຮົາກະຢາກໃຫ້ແບ່ງໆໄປທີ່ວ່າເພິ່ນຂາດແຄນອີ່ຫຼີແດ່ເນາະ. ແຕ່ວ່າເຮົາກະເວົ້າບໍ່ໄດ້ໂຕນີ້ເນາະ ມັນກະຂຶ້ນຢູ່ກັບຜູ້ໃຫຍ່ເພິ່ນຄືກັນ ເພິ່ນຢາກຊ່ອຍຜູ້ເກົ່າກະແລ້ວແຕ່ເພິ່ນ ອັນນີ້ນະເນາະ ເພາະວ່າມັນເປັນຈຸດປະສົງຂອງເພິ່ນເດ້. ເຮົາກໍບໍ່ສາມາດອັນວ່າແນະນຳ ຫຼືວ່າບັງຄັບເພິ່ນໄດ້ຄືກັນເດ້ໂຕນີ້ນະ. ໂດຍ. ມັນມີແຕ່ເຈົ້າຂອງເງິນ ຫຼັກໆເລີຍຄືເຈົ້າຂອງເງິນເນາະ. ຕົກ ຄຳວ່າບ່າວບຸນແນະນຳໄດ້ຈັ່ງຊັ້ນ ໂອ້ຍ ບ່າວບຸນກໍແນະນຳໃຫ້ຕົວເອງເດ້ພີ່ນ້ອງເອີຍ. ຂ້ອຍກໍທຸກຄືກັນເດ້. ອັນນີ້ຄືສົມມຸດປຽບທຽບເນາະ. ແມ່ນເດ້ພີ່ນ້ອງເອີຍເນາະ ເຮົາບັງຄັບບໍ່ໄດ້ ເລື່ອງໂຕນີ້ນະ ບໍ່ມີບັງຄັບໃຜໄດ້ ບໍ່ມີວ່າຊິຂໍເງິນໃຜມາເຮັດໄດ້ ມີແຕ່ວ່າເຮົາມີຜູ້ເພິ່ນຢາກຊ່ອຍດີກະແມ່ນຊ່ອຍຜູ້ນັ້ນເລີຍພີ່ນ້ອງເອີຍເນາະ. ຖ້າເພິ່ນຢາກຊ່ອຍຜູ້ນີ້ ແລ້ວເຮົາຈະເອົາເງິນໄປຊ່ອຍຜູ້ນັ້ນ ມັນກໍບໍ່ໄດ້ເນາະ. ເອົາ ຝົນລົງເມັດແລ້ວພີ່ນ້ອງເອີຍເນາະ ມີແຕ່ວ່າຈັ່ງໃດກະຕິດຕາມຮັບຊົມໄປນຳກັນ ພ້ອມໆກັນເນາະ ວ່າຊ່າງເພິ່ນຊິໄດ້ມາລົງມືມື້ໃດເນາະ. ເລື່ອງໄຟເນາະ ເລື່ອງໄຟນີ້ຄືແນວນີ້ພີ່ນ້ອງເອີຍ ຖ້າຕໍ່ລົງໃຊ້ຊົ່ວຄາວ ດຶງມາກົບໄມ້ກົບຕອກນີ້ຄືໄດ້ເນາະ. ຖ້າວ່າຊິຕໍ່ໄວ້ເປັນປີ ຕໍ່ໃຊ້ເລີຍ ຕໍ່ໃຊ້ເລີຍຕະຫຼອດນີ້ແມ່ນບໍ່ໄດ້ ເພາະວ່າໝໍ້ແປງໄຟນີ້ມັນເປັນຂອງສ່ວນບຸກຄົນທີ່ວ່າເພິ່ນຊື້ມາ. ຖ້າຈັ່ງຊັ້ນແລ້ວເພິ່ນຕ້ອງໃຫ້ເຂົ້ານຳເພິ່ນໃໝ່ເນາະ. ດຽວກໍງ່າຍຄືເພິ່ນຊື້ງົວມາໂຕໜຶ່ງ ປັນພູດຂາຍຊີ້. ແມ່ນເນາະ ເພິ່ນບໍ່ໃຫ້ຕໍ່ຢູ່ແລ້ວ ໂຕນີ້ເຮົາເຂົ້າໃຈ. ຖ້າວ່າຕໍ່ມາຊົ່ວຄາວສ່ຳນີ້ ອາດຊິໄປອະນຸຍາດຂໍເພິ່ນ ມັນກໍເປັນໄປບໍ່ໄດ້ເນາະ. ບໍ່ໄດ້ແລ້ວ. ມັນເພາະວ່າເຮົາແຄ່ຂໍຕໍ່ມາໃຊ້ວຽກໃຊ້ງານ. ທີແລກບ່າວບຸນເຂົ້າໃຈ ງ່າຍໆ ປຽບຊິເຂົ້າຂອງກໍຂາຍຍ່ອຍ ກັບຂາຍສົ່ງວ່າຊັ້ນຊະ. ໂດຍ ເນາະ ຊື້ນົມມາແພັກໜຶ່ງມີຢູ່ຫົກກ່ອງ ຂາຍຍ່ອຍ. ຮະ ຝົນຕົກບໍ່? ຝົນຕົກ ໄປກ່ອນເດີ. ໂອ້ຍ ໄປ ໂອ້ຍ ລົດຂ້ອຍເປີດ ໄປ. ໄປ ໄປ ສະບາຍດີເດີພີ່ນ້ອງເອີຍ ໄປ ລົດຂ້ອຍເປີດອັນກະຈົກໄວ້ ເອົາໄມ້ວ່າມາລູກ ໂອ້ຍ ໂອ້ຍ ລົດເຂົ້າ ນ້ຳເຂົ້າລົດເດ້ນີ້ ໄປ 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 ພີ່ນ້ອງເອີຍ ໂອ້ຍ ໄປ ໄປ ອຶບ ອຶບ ໂອ້ຍ ຕົກ ຝົນຕົກ ຝົນຕົກ ເປີດກະຈົກໄວ້ ພີ່ນ້ອງເອີຍ ໄປ ໄປ ເນາະ ໂອ້ ໝິ່ນຢາງພາລາເລີຍພີ່ນ້ອງເອີຍ ຢູ່ນີ້ເນາະ ລົດແລ່ນ ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາເລີຍເດີ ພົບເຈີກັນໃໝ່ ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມນະຮັບຊົມເນາະ ໄປເດີພີ່ນ້ອງເນາະ ໄປ ໄປ ສະບາຍດີ.